ເນາະ. ເຮົາເຫັນແລ້ວເຂົາເອົາລົງ. ຄືແບບນີ້ເນາະ. ໂດຍ ມັນ ອັນນັ້ນມັນບໍ່ຖືກຂີ້ຫີນ. ຊາຍມັນ. ໂອ້ ໂຫດອີ່ຫຼໍເດ້ນີ້ເນາະ. ມີແຕ່ຍົກລ້ອ ພໍໃຫ້ຊ່ຳ 4 ລ້ານ 3 ລ້ານ ກໍຊິເຮັດສວນມັນ. ຈ້າງເຂົາເຈົ້າໄປເຮັດເລີຍເນາະ. ໂດຍ. ຄືຍິນສຽງຫຍັງບຸມບຳບຸມບຳຢູ່ນະ? ລົດຟອດ. ໂອ້ ລົດຟອດເປັນຂອງ ເຂົາເຈົ້າປັບປຸງໃໝ່ບໍ່ນະ? ໂອ້ ຄັກແລ້ວນີ້ພີ່ນ້ອງເອີຍ ແປນເລີຍແຫຼະເຈົ້າບາດນີ້ເນາະ. ເອົາໄປເອົາມານີ້ ແຖວບໍລິເວນຂ້າງເຮືອນເຈົ້ານີ້ແປນເບິດເລີຍບາດນີ້. ໂດຍ. ເອົາໄປເອົາມານີ້ໜ້າຢູ່ເລີຍບາດນີ້ ພໍດີໝ່ອງອັນບັນເທົາທຸກນີ້ກໍຍາກແລ້ວບາດນີ້ເນາະ. ໂດຍ. ສຳລັບຄົນອື່ນຊີ້ດອກເນາະ ແຕ່ວ່າທາງເຈົ້ານີ້ກໍເອົາ ໂອເຄແລ້ວເນາະ. ໂອ້ຍ ຫ້ອງນ້ຳແບບນີ້ບໍ່ມີບ່ອນແລ້ວ. ໂອ້ ແຫ້ງແລ້ວເນາະ. ໂດຍ. ໂອ້ຍ ໂອ້ ນັ້ນອີກແລ້ວ. ວ່າເຂົາເຈົ້າກໍປັບເລີຍເນາະ. ໂດຍ ເຂົາເຈົ້າເຮັດໝົດແລ້ວ. ຄັນວ່າບໍ່ມີຫ້ອງນ້ຳແມ່ນພູຕົວເທິງພຸ້ນນະເນາະ. ໂດຍ. ເອົາຊະເນາະ ເບິ່ງນຳກັນຊະພີ່ນ້ອງເອີຍ ມາເບິ່ງນຳກັນອີກເນາະ. ຊາຍເຮົາມາແຕ່ຈັກໂມງລະ? ຫາກໍມາກີ້ນີ້. ມາກີ້ນີ້ບໍ່? ໂດຍ. ທາງຊ່າງເຮົາເດ້ຊະ? ຊ່າງເຮົາລາວວ່າພັກກ່ອນມື້ນີ້. ເພິ່ນເຂົ້າມາແລ້ວບໍ່? ໂດຍ. ເພິ່ນເຮັດຫຍັງແດ່ຊະຊ່າງເຮົາ? ບໍ່ ມີແຕ່ລາວມາເອົາຈັກສະຫວ່ານ. ອໍ ຊ່ວງບ່າຍພຸ້ນນະເນາະ. ໂດຍ. ຊ່ວງບ່າຍໂມງ. ມື້ອື່ນລາວວ່າ. ເອົາ ມື້ນີ້ບໍ່ໄດ້ມາບໍ່? ລາວວ່າຖ້າອັນນັ້ນ ຖ້າຊາຍ ແລ້ວກໍອີ່ຫຍັງນີ້ລາວວ່າ. ເອົ້າ ຊາຍກໍຄືມາເດ້. ເບິ່ງກັນຊະ ດຽວອ້າຍຊິໂທບອກລາວອີກເທື່ອໜຶ່ງເນາະ. ໂດຍ. ຄັນວ່າລາວບໍ່ມາ ຫຼືວ່າຈັ່ງໃດກໍຈັ່ງວ່າກັນພີ່ນ້ອງເນາະ. ໂດຍ. ເອົາເນາະ ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມ. ເພີ່ມເຕີມແດ່ກະມື້ວານນີ້ລໍເບິດມື້ເບິດເວັນພີ່ນ້ອງເອີຍ ເຂົ້ານ້ຳກໍຈົນອົດນັ່ງຖ້າຢູ່ນີ້ແຫຼະ ເຈັບເສັ້ນແຮງມື້ວານນີ້ພີ່ນ້ອງເອີຍ. ໂອ້ຍ ຈົນໄດ້ວ່າຊິກິນຢາແກ້ປວດກໍຄືວ່າເກີນໂພດ. ເອົາ ມື້ນີ້ມາແລ້ວວັນນີ້ເນາະ ຈະເປັນຊາຍທີ່ ຊາຍໂບກຊາຍສາບ ບໍ່ແມ່ນຊາຍຄືກ່ອນໜ້າພີ່ນ້ອງເນາະ. ຊາຍກ່ອນໜ້ານັ້ນເປັນຊາຍຫຍາບ ຊາຍເທຂຸມ ແບບວ່າຊາຍເທໃສ່ເຮືອນໃສ່ຊານ ແບບວ່າອັນນັ້ນພີ່ນ້ອງ. ຊ່າງກໍໄດ້ເອົາຕົວນີ້ຖົມຫັ້ນ ແລ້ວເອົາຊ່າງຕົວນີ້ມາໃໝ່ມາບາດນີ້ເນາະ. ເພິ່ນເອົາບິນມາໃຫ້ອ້າຍຢູ່ບໍ່? ຍັງ. ບໍ່ໄດ້ເອົາບິນມາບໍ່? ໂດຍ. ບໍ່ເປັນຫຍັງຊະເນາະ ມີແຕ່ວ່າເກັບບິນໄວ້ ເພາະວ່າຊາຍນີ້ລາຄານີ້ 500,000. ໂດຍ. 550,000 ບໍ່ ຫຼືວ່າ 500,000 ນີ້ແຫຼະ ຕາມທີ່ພໍ່ຊຽງໄປສັ່ງແລ້ວຖາມເບິ່ງນີ້ ໄປເຈາະໄປຈ່າຍເພິ່ນອີກເທື່ອໜຶ່ງເນາະ. ບັດນີ້ທາງຊ່າງເຮົານີ້ວ່າບໍ່ໄດ້ມາຕິ? ໂດຍ. ແຕ່ວ່າທາງເຈົ້າມື້ນີ້ນັ້ນຢຸດແລ້ວຫວາ? ໂດຍ ຢຸດພັກໃຫ້ເມຍອີກໄປ. ໂອເຄຊະເນາະ ດຽວເຮົາມາເບິ່ງນຳກັນນີ້ກ່ອນ ແລ້ວກະຈັ່ງຊ່ວງປະມານບ່າຍໂມງເນາະ. ໂດຍ. ເພາະວ່າອ້າຍຊິເອົາສັງກະສີມາອີກ. ໂດຍ. ເນາະ ແລ້ວມາຮັບ ແລ້ວກະເບິ່ງນຳກັນອີກເທື່ອໜຶ່ງເນາະ ເພາະວ່າຊ່ວງບ່າຍ 2 ອາດຈະໄດ້ເດີນທາງມື້ນີ້ນະ ຊິເມືອບ້ານກ່ອນຈັກສອງສາມມື້ຄືເກົ່າຫັ້ນແຫຼະ. ໂດຍ. ກະຈັ່ງວ່າຈັ່ງຄຸຍນຳກັນ. ເອົາ ມາເບິ່ງໃກ້ໆຢູ່ຫັ້ນຊາຍເຮົາ. ມັນຕ້ອງແບບນີ້ເນາະ. ຊາຍນີ້ຊາຍໂບກແຫຼະຄັກ. ຄືແບບນີ້ຊາຍແບບ ໂອ້ ແບບໝໍ້ນ້ຳເຊັ່ນນີ້ ແບບຄັນວ່າຄືແນວກິນກໍແບບວ່າປ້ອນໃສ່ປາກແລ້ວຍັງບໍ່ທັນໄດ້ອື່ນ ມັນໄຫຼລົງເລີຍນະຊາຍອັນນີ້ນະ. ໂດຍ. ແບບວ່າມັນນຽນແຮງອະນະ. ແບບຕົວນັ້ນນະບໍ່ໄດ້ນະ ແຄ້ນປານກິນໄຂ່ໄກ່ຕົວນັ້ນ. ໂດຍ. ໜັກພີ່ນ້ອງເອີຍ. ເອົາ ແລ້ວຊະເນາະ ແຕ່ວ່າເຫຼືອແຕ່ທາງຊ່າງເຮົາດຳເນີນການ. ທາງປະຕູນີ້ ນີ້ໄດ້ໃຫ້ເພິ່ນໃສ່ນີ້ເດີເຈືອງເດີ. ໂດຍ. ໃນມຸມແຈນີ້ໄລຍະກໍປະມານ ເອົາຈັກກ້ອນໜຶ່ງກໍໄດ້ເດີ. ໂດຍ. ບໍ່ຕ້ອງຫຍັບອອກມາຫຼາຍ ປະມານຈັກກ້ອນໜຶ່ງພໍ ປະມານນີ້ ເພາະວ່າຢາກໃຫ້ຝັ່ງນັ້ນໃຫ້ມັນໃຫຍ່ໄປເລີຍ. ໂດຍ. ຄັນວ່າເຮົາຫຍັບມາພີ້ ມັນກະອັນນັ້ນໂພດ ນີ້ປະມານນີ້. ຕັ້ງປະມານນີ້ ກ້ອນໜຶ່ງ ແລະ ວົງກົບກໍຕັ້ງນີ້ເນາະ. ໂດຍ. ນີ້ແຫຼະ ປະຕູນັ້ນເປີດເຂົ້າໄປ ອ້າຍບອກເພິ່ນລະ. ນີ້ກໍປ່ອຍໄປເລີຍ ຟັງເບິ່ງເນາະ ຖ້າຂຶ້ນມາລອບໜ້າ ຄັນວ່າໄລ່ເບິ່ງນຳກັນ ອັນນັ້ນກໍໜ້າຊິຊື້ບານພັບຫຍັງມາໃຫ້ທາງຊ່າງເລີຍ ອັນນັ້ນກໍຝັງທໍ່ອ້ອມມາພີ້ບາດນີ້. ໂດຍ. ອ້ອມມາພີ້ ເຂົ້າມາຈຸດນີ້ ໂຄ້ງເຂົາຕີແບບຄືຕົວແອວພຸ້ນລະ ໂຄ້ງຫຼົບໄປຫຼົບມາແຫຼະ. ໂດຍ. ໂອ້ ເນາະ ຍ່າງໄປເບິ່ງຈັກໜ້ອຍເປັນຫຍັງອັນນີ້ເນາະ. ໄປ ໄປເບິ່ງຢູ່ໃສນ້ອງຮາງເດ້ຫະ. ລາວໄປເອົາແຮງ ໃຫ້ລາວອີກໄປ. ອໍ ມື້ວານນີ້ຜົວ ມື້ນີ້ເມຍເນາະ. ໂດຍ. ໂພດອີ່ດໍເດ້ພີ່ນ້ອງເນາະ. ສະບາຍດີເດີ. ເນາະ ອັນນີ້ທາງພີ່ນ້ອງກໍວ່າ ໂອ້ຍ ເມື່ອຍນຳເດ້ລູກເອີຍ ວ່າຊັ້ນ ທັງອາເຈືອງ ທັງນ້ອງຮັງ ເອົາແຕ່ແຮງຄົນອື່ນ ກໍຍົກຕົວຢ່າງຄືເຮົາເຮັດທຳງານຫຍັງ ຊົງຊິໄດ້ເງິນບໍ່ແມ່ນງ່າຍແລ້ວ ວ່າຊັ້ນ. ໂດຍ. ມັນກະບ້ານເຮົາເນາະຫຼ້າເນາະ. ໂດຍ. ມັນຕ້ອງຊ່ອຍກັນ ເຮັດແນວໃດພີ່ນ້ອງ ມັນບໍ່ແມ່ນວ່າມີແຕ່ເຮົາຫັ້ນນະ. ໂດຍ. ແລ້ວມັນຫຼາຍຄອບຄົວນະ ມັນແມ່ນກັນເບິດພີ່ນ້ອງ. ໂດຍ. ມັນທຽບກັບແບບດຽວກັນເບິດນະ ຕ່າງຄົນກໍຄືເມື່ອຍຄືກັນເບິດຫັ້ນແຫຼະ. ໂດຍ. ໄປ ຍ່າງໄປເບິ່ງເພິ່ນກ່ອນເນາະ. ໂອ້ຍ ບໍ່ໄດ້ອັນຢຽບກັບລະເບີດແລ້ວບັດນີ້ເນາະ. ໂດຍ. ໂອ້ຍ ເຂົ້າໂພດນີ້ ເຂົາວ່າລະເບີດຫຼາຍເລີຍ ເນາະ. ໂດຍ. ຖືວ່າຈຸດໝ່ອງໂພດນີ້ນະ ນີ້ອັນຕະລາຍນີ້ເນາະ. ໂດຍ. ຈຸດຊຸມນີ້ອັນຕະລາຍພີ່ນ້ອງ ໝ່ອງທາງນີ້ນີ້. ແປ້ນແລ້ວບັດນີ້ ເນາະ. ໂອ້ຍ ເອົ້າ ນ້ອງໄປໃສລະ? ແລະມອນລະ ພະລັກຢູ່ໃສ? ນອນບໍ່? ນອນ. ໂອ້ ໃຄຢູ່ຊະເນາະ. ປະປະກະຍາມອນ. ອໍ ແປ້ນເລີຍນີ້ພີ່ນ້ອງເນາະ. ໂອ້ ນີ້ປູກມັນມາເລີຍນະບາດນີ້ເນາະ. ໂດຍ. ແຕ່ກ່ອນນີ້ເປັນສວນກ້ວຍ ດຽວນີ້ປັບມາປ່ຽນສວນມັນ ແມ່ນເບິດເລີຍນີ້ເນາະ. ໂດຍ ແມ່ນໝົດ. ອໍ ກວ້າງແລ້ວ. ອັນນັ້ນບໍ່ເຈົ້າຂອງເນາະນະ? ແມ່ນ. ໂອ້ ໂອ້ ນີ້ໄມ້ຫຼອນນີ້ ໄປເອົາຈັກສະຕິງອັນນ້ອງສອນມາຕັດເອົາໄມ້ຈຸນີ້. ລາວວ່າຢາກຕັດເອງ. ໂອ້ ໂຫດອີ່ຫຼໍເດ້ເນາະ. ມີແຕ່ຍົກລ່ອງຊື່ເລີຍ. ຜູ້ເຫຍື່ອຍເລີຍນີ້. ໂດຍ. ເຂົາເຮັດ 4 ລ້ານ. ອັນປັບເບິດນີ້ບໍ່? ແມ່ນ. 4 ລ້ານ. ໂດຍ ພໍດີແຫຼະເນາະ. ໂອ້ 4 ລ້ານມັນກໍພໍຈ້າງຢູ່. ພໍຈ້າງແຫຼະ. ເພາະວ່າລາວໄຖໄປອີກກ່ອນເດ້ເນາະ. ໂດຍ. ລາວໄຖໄປແລ້ວມີ ອັນນີ້ລາວ ອັນນີ້ ໝົດແລ້ວກ້ວຍຫັ້ນ ພຸ້ນຮອດກົກໄມ້. ບັດນີ້ກໍຍັງຊິອັນ ໂອ້ຍ ເພິ່ນຊິແລ້ວເນາະ. ໂດຍ. ໃຊ້ເວລາຢູ່. ເຮົາກໍຢາກເຮັດຢູ່ ເພາະວ່າໃຫ້ຄົນມັນພໍແລ້ວກ່ອນ ຄັນພໍໃຫ້ເງິນກໍຊິເຮັດຢູ່ນີ້ຄືກັນ. ອັນນີ້ບໍ່? ໂດຍ. ອັນວ່າໝ່ອງສວນນັ້ນເຈົ້າເວົ້າຫັ້ນບໍ່? ໂດຍ. ທີ່ວ່າເຮົາໄປຫັ້ນບໍ່? ໂດຍ. ໃຫ້ເຂົາເຈົ້າພອດແບບນີ້ບໍ່? ໂດຍ. ຄັນພໍໃຫ້ຊ່ຳ 4 ລ້ານ 3 ລ້ານ ກໍຊິເຮັດສວນມັນ. ຈ້າງເຂົາເຈົ້າໄປເຮັດເລີຍເນາະ. ໂດຍ. ຈ້າງເຮັດຮ່ອງໄປຊີ້ ແລ້ວກໍເຮົາກໍປູກມັນເນາະ. ໂດຍ. ໄປພໍອັນນີ້. ໂອ້ ເອົາ ຫ້ອງນ້ຳເບິດແລ້ວບາດນີ້ພີ່ນ້ອງເອີຍ. ໂດຍ. ມົວບໍ່ໄດ້ເລີຍບາດນີ້. ລາວເຮັດ ເບິດແລ້ວຫ້ອງນ້ຳ ທາງນີ້ບໍ່ໄດ້ມາອີກຢູ່ພີ້. ຕັ້ງແຕ່ຕອນເຊົ້າໆ ໂອ້ ຫຼາຍຄົນມາ. ມັນຊິເຫຼືອກໍເຫຼືອແຕ່ນີ້ແຫຼະເນາະ. ໂດຍ. ແມ່ນເລີຍບາດນີ້ ເຮີ້ຍ ຄືມີກິ່ນແທ້ນີ້. ກິ່ນຮາກໄມ້ບໍ່? ໂດຍ. ບໍ່ແມ່ນກິ່ນລະເບີດບໍ່? ບໍ່ແມ່ນ. ກິ່ນຄືກິ່ນແບບ ແຖວນີ້ລະເບີດຫຼາຍແຫຼະ. ຫ້ວຍ ໄປນະ ສະໄປ. ໂອ້ຍ ໄປສະເນາະ ດຽວໃຫ້ເພິ່ນເຮັດວຽກຊະພີ່ນ້ອງ ນີ້ກະ ດິນນ້ອງສອນນີ້ກໍໄຖໃໝ່ນີ້ເນາະ. ໂດຍ. ຄັກເດ້ນີ້ ໄອ້ເຮັດຮ່ອງໃໝ່ ປັບປຸງໃໝ່ເລີຍນີ້ ຄັກຢູ່ດອກ. ຄືເຮົາຫ່ຽວເນາະ ບໍ່ລອດແລ້ວນີ້ ບວມນ້ຳໄດ້ນີ້. ມັນຍັງນ້ຳຄືເປື້ອນແທ້ລະນີ້ ເຮັດຫຍັງ? ບໍ່ ເຮົາຫົດເສົາຕິ. ຫະ? ຫົດໂຕນີ້ ໃຫ້ມັນເຢັນ ແລ້ວກະໃຫ້ມັນສະອາດນີ້. ອໍ ລ້າງພື້ນອັນນີ້ບໍ່? ໂດຍ. ນຶກວ່າເປີດອັນນີ້ຊະດອກ. ແມ່ນສັກປະຕູລາວເຮັດຫຍັງ? ລາວຊັກອັນນັ້ນ ຊັກຖົງ. ອໍ ຂອງໃຜຊະອັນນີ້ນະ ກະເປາະກະປ໋ອງ? ເຮົາຂາຍແລ້ວ. ຮະ? ຂາຍແລ້ວ. ຂອງເຈົ້າບໍ່? ໂດຍ. ອໍ ທີ່ວ່າຫ້ອຍຢູ່ໃນຖົງຫັ້ນບໍ່? ໂດຍ. ຂາຍຫວຽດມາຊື້ບໍ່? ໂດຍ. ໂອ້ ໄດ້ເທົ່າໃດນະ? ໄດ້ 15,000. 15,000. ໂດຍ. ຫັ້ນ ໄດ້ ໃຄກວ່າບໍ່ໄດ້ນັ້ນຢູ່ໃດເນາະ. ໂຕນີ້ລາວບໍ່ເອົາໂຕນີ້. ເອົ້າ ຄືວ່າບໍ່ເອົາ ເປັນຈັ່ງໃດນະ? ຈັກແຫຼະ ມັນເປັນອັນນັ້ນ ເປັນຮ່ອງແບບນີ້ມາ. ຄືວ່າເປັນກະປ໋ອງຄືກັນຢູ່ເນາະ. ໂດຍ. ກໍເລີຍຊິເຮັດຈັ່ງໃດບັດ ເອົາໄປຖິ້ມເນາະ. ໂດຍ. ລົງບູມພຸ້ນແຫຼະ. ເກັບໄວ້ເນາະ ຫຼືວ່າເອົາໄປຖິ້ມຊະ ມັນບໍ່ໄດ້ຂາຍແລ້ວໂຕນີ້ເນາະ. ໂດຍ. ເອົາແຕ່ເກົ່າໂຕນີ້ເລີຍຂາຍເດ້ນີ້ ນີ້. ໂດຍ. ຄືວ່າບໍ່ເອົາ ມັນສຸດໃນໂຕນີ້ແຫຼະນີ້ ເຂົາເຈົ້ານີ້ ນີ້. ໂດຍ. ໃນບັນດານກະປ໋ອງນີ້ ປ໋ອງອັນ M100 ເນາະ. ໂດຍ. ປ໋ອງກະທິງນີ້ ອັນໂຕອື່ນ ບໍ່ຊ່າງ. ອັນວ່າຢູ່ໃສເກາະ ເມຍເຈົ້າໄປເອົາແຮງ? ຢູ່ພູຫັ້ນ. ໝ່ອງທີ່ວ່າໄປມື້ນັ້ນບໍ່? ໂດຍ. ອໍ ເອົາແຮງແລ້ວກໍໂຈມບໍ່? 4 ລ້ານ. ໂດຍ. ບໍ່ໄດ້ໄປງິ້ນມັນເອົາຫວາ? ບໍ່ ນ້ອງຮັງຫັ້ນມີແຕ່ໃສ່ເອົາມັນ. ເກັບບໍ່? ໂດຍ ເກັບມັນ. ເກັບມັນໃສ່ກະເປົາເນາະ. ໂດຍ ແລ້ວຜູ້ຊາຍແບກເອົາ. ລັດແຕ່ກີ້ແຕ່ດ່ານ ຕາອື່ນ. ເປັນອັນເຫຼັກເຮົານີ້ຢ້ານພໍລະ ເອົາເກັບໄວ້ກ່ອນເດີຫຼ້າເດີ. ໂດຍ. ອ້າຍຊື້ມາສີ່ເສັ້ນ ມັນເຫຼືອຫຼາຍຢູ່ແລ້ວ ແຕ່ວ່າຫາກ ໂດຍ. ເທື່ອໄດ້ເຮັດຢ່າງອື່ນກໍເກັບໄວ້ນຳບາດນີ້. ໂດຍ. ເປັນຫຍັງດອກ ກໍ່ສ້າງເຮົານີ້ເພິ່ນໄດ້ແຕ່ຊ່ຳນີ້ ເພິ່ນມານຳກັນສອງຄົນໄດ້ບໍ່ມື້ເຊົ້າ? ມີແຕ່ຊ່າງອັນນັ້ນ ຊ່າງປືດ ລາວມາເອົາຈັກສະຫວ່ານ. ລາວວ່າມື້ນີ້ພັກກ່ອນ ລາວວ່າຢ້ານຊາຍມາອັນນັ້ນ ມາດົນ. ເອົ້າ ບໍ່ເປັນຫຍັງ ຄັນເບິ່ງອັນ ອ້າຍຊິໂທຖາມອີກເທື່ອໜຶ່ງ. ໂດຍ. ຄັນວ່າລາວເຂົ້າມາກໍແມ່ນຊ່ວງບ່າຍໂມງເຈີກັນເນາະ. ໂດຍ. ປູນເຮົາເຫຼືອຈັກຕຸກກໍລະ ໄປນັບເບິ່ງຢູ່ຫັ້ນ. ປູນນີ້ຢ້ານບໍ່ພໍດອກພີ່ນ້ອງ ເຕັມທີ່ 10 15 16 ພຸ້ນແຫຼະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ຍັງແປດ. ຮະ? ແປດເປົາ. ແປດເປົາເນາະ. ໂດຍ. ເຕັມທີ່ນີ້ຢ້ານ 15 ພຸ້ນລະ ເພາະຫ້ອງນ້ຳຂະໜາດນີ້ມັນກະ ເທພື້ນນີ້ກໍຊິສາມ ກໍ່ນີ້ກໍຊິປະມານເທົ່າໃດນີ້ ກໍ່ນີ້ກໍສາມເນາະ. ໂດຍ. ເຕັມທີ່ກໍສາມນີ້ ມັນຊິໜັກໂຕສາມນີ້ແຫຼະ ສາມນອກສາມໃນເດ້. ໂດຍ. ແລ້ວບັດ ລາວລ້າງຫຍັງ? ລາວລ້າງອັນນັ້ນຖົງ. ອັນສາຍຢາງຂອງທາງນ້ອງອອນ ກໍເຈົ້າກໍບອກລາວກ່ອນເດີ. ໂດຍ. ຄຳວ່າລາວມາຕັກເອົານ້ຳເອົາໃນໃຫ້ລາວມາເອົາຢູ່ນີ້ກ່ອນກໍໄດ້. ໂດຍ. ບໍ່ ລາວເອົາໃນນີ້ ຂ້ອຍບອກແລ້ວ. ມັນໄປຫົດຜັກຫົດຫຍັງຫັ້ນນະ ເອົາຢູ່ເຮືອນເຈົ້ານີ້ກໍໄດ້. ໂດຍ. ວ່າສາຍຢາງດຶງມານີ້ ບັດຊິເທພື້ນນີ້ແຫຼະ ມື້ວານນີ້ ບັດນີ້ ໂດຍ ຊາຍບໍ່ມາເດ້ ກໍໄດ້ກອງໄວ້ນີ້ເດີ. ພໍດີລະ ໄມ້ເຮົາກໍເນາະ ໄປສອງໂຕ. ໂດຍ. ຂ້າວ ດຽວກໍເກັບໄວ້ເປັນເຮັດຕຽງຕໍ່ ໄວ້ໝ່ອງນັ່ງ. ໂດຍ. ກິນແລ້ວບໍ່ເຂົ້າເຈົ້າ ເຂົ້າເຊົ້າ? ກິນແລ້ວ. ຮຽບຮ້ອຍແລ້ວເນາະ. ໂດຍ. ອັນເປັນຈັ່ງໃດສາມາເອົາແຮງມື້ວານນີ້ ມາແຕ່ຈັກໂມງ? ຄ່ຳພຸ້ນ. ຮະ? ຄ່ຳ ມັນເຂົາເຈົ້າຫຼາຍ. ປ້າ ມືດພຸ້ນນະອັນນີ້ເນາະ. ໂດຍ. ປະມານ 6 ໂມງເມື່ອວານ. 6 ໂມງພຸ້ນ ເພື່ອຊິແລ້ວກະດົນເຕີບ ເຂົາຄົນໜ້ອຍ. ແຕ່ວ່າກະກັບມານອນຢູ່ເຮືອນລະວ່າມື້ຄືນນີ້ນະ? ໂດຍ ນອນຢູ່ເຮືອນ. ໂອ້ ນີ້ແລ້ວເນາະ ເອົາແຮງນີ້ກະ ໂອ້ ນ້ອງສອນກໍໄປຄືກັນບໍ່ມື້ນີ້ກະ? ແມ່ນ ໄປ. ມານັ່ງ ໄປນັ່ງນຳພໍ່ຕູ້ລາວຫັ້ນກໍໄດ້. ເບິ່ງແລ້ວນີ້ ເພິ່ນຊິ ໂອ້ ຫຼາຍເດືອນຢູ່ດອກເນາະ. ໂດຍ. ຕູ້ບໍ່ໄດ້ໄປເອົາແຮງບໍ່ເຈົ້າ? ເພາະ ບໍ່ ຮັກສາສວນ ຮັກສາສວນ ຮັກສາຕົ້ນ ເຂົ້າປ້ອນເຂົ້າ ບົງຄືນອີກ ມັນຫຼາຍໂພດ. ອິດລັດນາຍພອດແຮນ. ແດດໂພດ. ມາຢູ່ອາກາດຊ່ວງນີ້ມັນກໍນັ້ນນີ້ແຫຼະເນາະ. ໂດຍ. ແດດກໍແດດຊ່ວງເຊົ້າໆຫັ້ນແຫຼະເນາະ ຊ່ວງໜັກໆ. ໂດຍ. ຊ່ວງຕອນແລງອາກາດເຢັນຢູ່. ເອົາລົດລ້ຳເຂົ້າມາເລີຍບໍ່ຫຼ້ານີ້ນະ? ໂດຍ ເຮົາບອກວ່າໃຫ້ລາວ. ລົດລ້ຳ ແຕ່ລົດລ້ຳນ້ອຍບໍ່? ໂດຍ. ບໍ່ ລົດດີບີໂລ ລົດ. ອໍ ສະເອົາບໍ່ນີ້ນະ? ໂດຍ ເຂົາສະເອົາ. ນີ້ເບິ່ງຄືລົດລ້ຳມາແທ້. ນຳນັ້ນ ໜ້າເຮືອນຊານນອນແປ້ນ ຕອນນີ້ກໍຢາກຮົກເຮືອຄືເກົ່າແດ່ແຫຼະເນາະ ເພາະວ່າ ໂດຍ ເລີ່ມມາກັບປຸກສ້າງ. ໂດຍ. ແມ່ນຈັກໜ້ອຍຫັ້ນແຫຼະ. ຍັງໃຜຂຽນອັນນີ້ນີ້? ຂຽນຕັ້ງແຕ່ມື້ອັນນັ້ນ. ຫຶ? ຂຽນຕັ້ງແຕ່ມື້ເຮັດນີ້ແຫຼະ. ມື້ເລີ່ມສ້າງບໍ່ນີ້ນະ? ໂດຍ. ແມ່ນບໍ່ລະ? ເຮົາລະຂຽນ. ອ່ານວ່າແນວໃດເກາະ? ອັນນີ້ນະ ຕົວນີ້ສ້າງປືດນີ້ ສ້າງປືດປີ 2025 ວັນຈັນ ວັນທີ 22. ມື້ຍໍນີ້ ວັນທີ 22 ບໍ່? ບໍ່ ມື້ແລ້ວຕົວນີ້ ມື້ແລ້ວເຮືອນຊານ. ອັນນີ້ບໍ່? ໂດຍ. ນຶກວ່າມື້ສ້າງ ບໍ່ແມ່ນເນາະ. ໂດຍ ວ່າກໍວ່າງົງວ່າມັນທີ 9 ເດ້. ໂດຍ. ດອກເຮືອນເຈົ້ານີ້ມັນງ່າຍດອກ ນຳເດັກເກົ້າ. ໂດຍ. ວັນທີ 9 ຖືກວັນສຸກເນາະ. ໂດຍ. ຈັນ ວັນແລ້ວ ວັນ ວັນຈັນ ວັນຈັນເນາະ ວັນທີ 22 ເດືອນ 12 ເດືອນ 12. ເອົາ ໂອເຄ ດຽວນັ້ນຂີດໄວ້ເນາະ. ໂດຍ. ເອົາສ່ວນໄປສັບຊາຍເບິ່ງຢູ່ຫະ ມັນອັນນັ້ນຢູ່ບໍ່ ມັນແມ່ນຢູ່ບໍ່ນະ? ນີ້ໃດ ສັບແຮງໆໂລດ ໂພດແທ້. ໂອ້ ເວົ້າວານນີ້ຂ້ອຍລໍນີ້ນະ ເຈັບເສັ້ນແຮງຄືຫຍັງ ຈົນບໍ່ເຄີຍຈົ່ມກໍເຄີຍບົ່ນວະ. ງາມຢູ່ຊາຍນີ້. ເອີ ເນາະ ເຮົາເຫັນແລ້ວເຂົາເອົາລົງ. ເອີ ຄືແບບນີ້ເນາະ. ໂດຍ ມັນ ອັນນັ້ນມັນບໍ່ຖືກຂີ້ຫີນ. ຊາຍມັນແບບນີ້ນີ້ບໍ່ຕ້ອງເຄິ່ງ ບໍ່ຕ້ອງຫຍັງດອກແບບນີ້. ໂດຍ ປະສົມແລ້ວກໍແມ່ນປາດສາບເລີຍແບບນີ້ ຄັກໆໆ ແບບນີ້ ໃນການແບບນີ້ນີ້. ເອົາ ອາດຈະເຫຼືອຢູ່ດອກເນາະ. ໂດຍ ນ້ຳຄັນເຫຼືອແລ້ວເຮົາຈັ່ງຍຸໄປໄວ້ແຈໃດແຈໜຶ່ງບາດນີ້. ເອົາ ສາລະ ເອົາມານັ່ງຕຽງພີ້ກ່ອນບາດນີ້ ມາ ໂດຍ ຂອບມົກຂອບໃຈທາງເອື້ອຍເພິ່ນກ່ອນເນາະ. ໂດຍ ດຽວຈັ່ງສັງກະສີໜ້ອຍ ເປັນຊ່ວງບ່າຍພຸ້ນແຫຼະເນາະ. ໂດຍ ມື້ນີ້ເຮົາເອົາຊາຍມາກ່ອນເນາະ. ໂດຍ ເອົາ ອັນນີ້ກໍເປັນຊາຍຂອງທາງພີ່ໃຈດີເນາະ. ໂດຍ ເວົ້າວ່າພີ່ໃຈດີກໍໄດ້ ພີ່ນ້ອງຈາກຝັ່ງໄທທີ່ອ້າຍມາແຈ້ງມື້ນັ້ນແຫຼະເນາະ ຈຳນວນ 5,000 ບາດຫັ້ນແຫຼະ. ໂດຍ ລົກພັກຢູ່ດີໆ ແປ້ງມາກະອັນນັ້ນແຫຼະ ມື້ນັ້ນແຫຼະເດີ. ໂດຍ 700,000 ກີບເນາະ. ໂດຍ ໃຊ້ຈ່າຍໂຕນີ້ກ່ອນພີ່ນ້ອງເອີຍ. ໂດຍ ແລ້ວກະລຸ້ນນຳກັນ ຫຼັງຄາເທົ່ານັ້ນອີກເນາະ. ດຽວອ້າຍຊິລວບລວມອີກເທື່ອໜຶ່ງ ເມື່ອວານນີ້ກະລວບລວມຢູ່ ແຕ່ວ່າມັນຍັງບໍ່ຄັກປານໃດ ດຽວຈັ່ງວ່ານຳກັນອີກເທື່ອໜຶ່ງເນາະ. ໂດຍ ລໍໂຕນັ້ນມາພຸ້ນແຫຼະເນາະ. ເອົາ ໂດຍ ຝາກຂອບມົກຂອບໃຈທາງເອື້ອຍເພິ່ນເດີ. ຂອບໃຈທາງພີ່ໃຈດີຫຼາຍໆເດີ ທີ່ມາສົມທົບຫ້ອງນ້ຳຫ້ອງໃນ ບໍ່ວ່າຈະເປັນເຮືອນຊານ ລານແປ້ນ ດິນດອນຕອນຫຍ້າຂອງນ້ອງ. ສຳລັບມື້ນີ້ກໍຖືວ່າຂອບໃຈທາງພີ່ໃຈດີຫຼາຍໆ ຂໍໃຫ້ພີ່ໃຈດີຢູ່ດີມີແຮງເດີ ຂໍໃຫ້ຢາກເຢັນເປັນສຸກ ໃຫ້ສຸກກາຍສະບາຍໃຈ ນອນຫຼັບຂໍໃຫ້ເຈົ້າໄດ້ເງິນໝື່ນເດີ ຕື່ນມາຂໍໃຫ້ເຈົ້າໄດ້ເງິນແສນ ວາສະໜາສິ່ງໃດຂໍໃຫ້ເຈົ້າໄດ້ສິ່ງນັ້ນເດີ ສາທຸ. ແລ້ວກໍຂອບໃຈທາງບ່າວຊຽງນຳ ແລ້ວກໍທີມງານ ແລ້ວກໍ FC ເບິດທຸກຄົນ. ກໍຂໍໃຫ້ໄປທາງໃດມາທາງໃດ ກໍຂໍໃຫ້ມີແຕ່ຄວາມປອດໄພ ຄວາມຈົງຈະເລີນເດີ ສາທຸ. ໂດຍ ບາດນີ້ເກັບມ້ຽນເບິ່ງນີ້ແຫຼະເດີ. ໂດຍ ໄດ້ໄປວຽກຕໍ່ອີກກ່ອນເນາະ ດຽວຊ່ວງປະມານນັ້ນ ດຽວເຮົາມາເບິ່ງສັງກະສີນຳກັນເນາະ. ໂດຍ ໂດຍ ເອົາ ສະບາຍດີລະ. ສະບາຍດີ. ໄປ ບາດນີ້ພີ່ນ້ອງເອີຍເນາະ ກະຮຽບຮ້ອຍເນາະ ສຳລັບທາງຊາຍເຮົາ. ໂອ້ຍ ເຂົ້າເສັ້ນແຮງມື້ວານນີ້ ກິນເຂົ້າກໍບໍ່ແຊບເລີຍ ແນ່ໆ ມື້ນີ້ບາດນີ້ເນາະ. ເອົາ ມີແຕ່ວ່າລໍລຸ້ນລໍຕິດຕາມເບິ່ງນຳກັນອີກເນາະ ສັງກະສີດຽວເຂົ້າມາອີກລອບໜຶ່ງ ແລ້ວທາງຊ່າງກໍດຽວບໍ່ເຊັງຊິໂທຖາມເພິ່ນກ່ອນ ຖ້າວ່າເພິ່ນຢຸດກໍແມ່ນວ່າມື້ອື່ນເນາະ ຈັ່ງວ່າຈັ່ງຄຸຍນຳກັນອີກເນາະ. ເອົາ ບາຍບາຍເດີພີ່ນ້ອງເດີເນາະ ຂອບມຸກຂອບໃຈ ຂອບບຸນຂອບຄຸນທາງເອື້ອຍຫຼາຍໆເນາະ ພີ່ນ້ອງເນາະ ພ້ອມຄອບຄົວຢູ່ທາງຝັ່ງໄທເນາະ ເພິ່ນກໍບໍ່ຮັກຊື່ປະສົງອອກນາມເນາະ ແລ້ວກໍມີສ່ວນຮ່ວມຊົດຊ່ອຍນີ້ແຫຼະພີ່ນ້ອງເນາະ ເຂດຂອງທາງອາເຈືອງ ແລ້ວກໍທາງນ້ອງຮັງ ເລື່ອງຫ້ອງນ້ຳນີ້ແຫຼະພີ່ນ້ອງເນາະ. ມື້ນີ້ກໍໄດ້ເຫັນທາງເຂົາເຈົ້າຜູ້ຮື້ມ້າງໝ່ອງກັບຂຸມລະເບີດແລ້ວບາດນີ້ ຍາກແລ້ວແຖວນີ້ບາດນີ້ພີ່ນ້ອງເອີຍ ມົ້ວບໍ່ໄດ້ແລ້ວບາດນີ້. ໂອ້ ດີແຕ່ວ່າທາງອາເຈືອງມີຫ້ອງນ້ຳແລ້ວບາດນີ້ພີ່ນ້ອງເນາະ. ເອົາ ຕິດຕາມເບິ່ງນຳກັນເດີພີ່ນ້ອງເດີເນາະ ເປັນກຳລັງໃຈຄືເກົ່າຄືເດີມເນາະ. ບາຍບາຍພີ່ນ້ອງ ສະບາຍດີ.